ສະບາຍດີທຸກຄົນ, ມື້ນີ້ກູຊິພາມາສອນວິທີຈ່າຍຄ່າໄຟຜ່ານ BCOne. ຈະມີວິທີໃດນັ້ນ ດຽວເຮົາເບິ່ງກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ BCOne ຂອງເຮົາເລີຍ. ຫຼັງຈາກນັ້ນກໍກົດເຂົ້າໄປທີ່ບັດ. ສຳລັບໃຜທີ່ມີເມນູຢູ່ເທິງໆອັນນີ້ ກໍເລື່ອນລົງມາທາງລຸ່ມ ແລ້ວກໍຈະເຫັນຄຳວ່າຈ່າຍຄ່າໄຟຟ້າ ທີ່ມີຮູບປັກສຽບນີ້. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍຄລິກໃສ່ເລກບັນຊີຜູ້ໃຊ້ໄຟຟ້າ. ສຳລັບຜູ້ໃດທີ່ຍັງບໍ່ຮູ້ວ່າເລກບັນຊີໄຟຟ້ານັ້ນຢູ່ໃສ, ນີ້ເລີຍ ເລກໄຟຟ້າຈະຢູ່ບ່ອນນີ້. ເມື່ອເຮົາໄດ້ເລກບັນຊີໄຟຟ້າຮຽບຮ້ອຍແລ້ວ ເຮົາກໍພິມເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍກົດຄຳວ່າຕໍ່ໄປ. ຫຼັງຈາກນັ້ນເຮົາກໍເລືອກແຂວງທີ່ເຮົາຢູ່ ວ່າເຮົາຢູ່ແຂວງໃດ, ເຮົາກໍກົດເອົາແຂວງນັ້ນເລີຍ. ສ່ວນແອດເອງຢູ່ສະຫວັນນະເຂດ ກໍກົດເປັນສະຫວັນນະເຂດ. ຫຼັງຈາກນັ້ນມັນກໍຈະປ້ອນຈຳນວນເງິນທີ່ເຮົາຈະເສຍຄ່າໄຟຟ້ານັ້ນອັດຕະໂນມັດ. ຫຼັງຈາກນັ້ນເຮົາກໍກົດຕໍ່ໄປເລີຍ. ພຽງເທົ່ານີ້ເຮົາກໍສຳເລັດການເສຍຄ່າໄຟຟ້າ. ເມື່ອເຮົາຈ່າຍຄ່າໄຟຟ້າສຳເລັດຮຽບຮ້ອຍແລ້ວ ມັນກໍຈະຂຶ້ນມາ 0 ກີບແບບນີ້. ຖ້າວ່າເຮົາຈ່າຍຮຽບຮ້ອຍແລ້ວ. ໂຕນີ້ກໍຈະເປັນຄ່າໄຟຟ້າທີ່ແອດຈ່າຍຮຽບຮ້ອຍແລ້ວ, ມັນກໍຈະຂຶ້ນ 0 ກີບແບບນີ້ເຊັ່ນດຽວກັນ. ມາຮອດນີ້ການຈ່າຍຄ່າໄຟຟ້າຜ່ານ BCOne ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ້. ຂອບໃຈຫຼາຍ, ບາຍບາຍ.